ສະບາຍດີ ສະບາຍດີ. ມື້ນີ້ຂ້າພະເຈົ້າຈະມາເວົ້າເຖິງວິທີການປ່ຽນເງິນສົດເປັນບັດເຕີມເງິນເນາະ, ກໍຄືປ່ຽນ V point ເປັນ T point ເນາະ. V point ກໍຄືຫ້ອງທີ່ເປັນເງິນສົດເນາະ, ຫ້ອງ T point ກໍຄືຫ້ອງບັດເຕີມເງິນ. ເມື່ອເຮົາຈະເຕີມເງິນ ເຮົາຕ້ອງມີເງິນຢູ່ຫ້ອງ T point ນີ້ກ່ອນເນາະ. ສະນັ້ນເຮົາຈະມາຮູ້ຈັກວິທີປ່ຽນ ການປ່ຽນກັນເລີຍ. ເຮົາຕ້ອງເຂົ້າໄປທີ່ເມນູນີ້ເນາະ, ເລືອກເມນູກ່ອນ ແລ້ວເຂົ້າໄປທີ່ຫ້ອງຄະແນນ. ແລ້ວຄລິກໄປທີ່ປ່ຽນ V point ເປັນ T point ເນາະ. ຈາກນັ້ນກໍຄລິກອີກບາດໜຶ່ງເນາະ. ແລ້ວເຮົາກໍໃສ່ຈຳນວນເງິນທີ່ຕ້ອງການປ່ຽນ, ຈະປ່ຽນເທົ່າໃດເນາະ ຕາມໃຈໄດ້, ແຕ່ຂ້າພະເຈົ້າຈະປ່ຽນ 10,000 ເນາະ. ແລ້ວກົດຕົກລົງເນາະ, ຄຳອະທິບາຍບໍ່ໃສ່ກໍໄດ້ເນາະ. ຖືວ່າສຳເລັດເນາະ. ມາວັນນີ້ເຮົາຈະມາເຕີມເງິນເນາະ. ກໍຄລິກໄປທີ່ເມນູ ເລືອກເມນູ ແລ້ວກໍໃສ່ທີ່ວ່າເຕີມເງິນ ເຕີມມູນຄ່າໂທເນາະ. ດຽວຂ້າພະເຈົ້າເອົາເບີ ຊອກເບີທີ່ຂ້າພະເຈົ້າຈະເອົາມາເຕີມເງິນໃສ່ກ່ອນເນາະ, ເບີຂ້າພະເຈົ້າເອງເລີຍ. ເພາະສະນັ້ນ ຂ້າພະເຈົ້າຈະມາເອົາເບີມາໃສ່ທີ່ ກັບມາເມນູ Top Up ເນາະ, ຂ້າພະເຈົ້າຈະເອົາເບີມາໃສ່ທີ່ນີ້ເນາະ, ວາງໃສ່ທີ່ຂ້າພະເຈົ້າຈະຕ້ອງເຕີມໃສ່ເບີນີ້ ແລ້ວກົດຕໍ່ໄປເນາະ. ກໍຈະເຫັນເຄືອຂ່າຍຂອງໂທລະຄົມຂຶ້ນມາເນາະ, ແລ້ວຈະເລືອກທີ່ 10,000 ຫຼືວ່າບໍ່ມີຈຳນວນເງິນໃນນີ້ ເຮົາສາມາດພິມເອົາໄດ້ເນາະ ໃນຫ້ອງນີ້. ຕົກລົງແລ້ວເນາະ. ໂອເຄ ຖືວ່າຮຽບຮ້ອຍເນາະ. ຈາກນັ້ນກໍມາສັງເກດເບິ່ງເງິນທີ່ T point ເນາະ ທີ່ວ່າເມື່ອກີ້ຂ້າພະເຈົ້າໄດ້ໂອນມາ 10,000 ມັນກໍຈະຕັດໄປເລີຍເນາະ, ເຕີມໄປ 10,000 ແລ້ວເງິນທີ່ໄດ້ກັບຄືນມາກໍຈະມາຢູ່ຫ້ອງ V point ນີ້ເນາະ ເປັນ 5% ເນາະ. ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະ. ຂໍຂອບໃຈ.